ປົກຄອງ ແລະ ຫຼານນ້ອຍໝົດທຸກຄົນ. ເຮົາມາພົບພໍ້ກັບສາວຄູຕາອີກເນາະ ໃນຊົ່ວໂມງນີ້ເປັນຊົ່ວໂມງວິຊາຄຸນສົມບັດສຶກສາ ບົດທີ 3 ການປະຕິບັດກົດລະບຽບຂອງຫ້ອງຮຽນເຮົາວ່າຈະເປັນແນວໃດ. ໂດຍກ່ອນຈະເຂົ້າສູ່ບົດຮຽນ ສາວຄູຈະມາທວນຄືນບົດຮຽນເກົ່າກ່ອນເນາະ ບົດທີ 2. ຊົ່ວໂມງກ່ອນສາວຄູກໍໄດ້ພາຫຼານຮຽນການເຄົາລົບນັບຖືຄູຢູ່ໃນສະຖານທີ່ໂຮງຮຽນເນາະ ວ່າເປັນແນວໃດ ຫຼານນ້ອຍກໍໄດ້ຮຽນໄປແລ້ວ. ຫວັງວ່າຫຼານນ້ອຍຈະເອົາໄປປະຕິບັດຕາມເນາະ ການເຄົາລົບຄູໃນໂຮງຮຽນ. ໂດຍເພື່ອບໍ່ເປັນການເສຍເວລາ ສາວຄູຈະເຂົ້າສູ່ບົດຮຽນບົດທີ 3 ການປະຕິບັດກົດລະບຽບຂອງຫ້ອງຮຽນເຮົາວ່າຈະເປັນແນວໃດ. ເຮົາມາສັງເກດເບິ່ງຂໍ້ທີ 1 ເນາະ ຄຳຖາມຂໍ້ທີ 1 ຫຼານນ້ອຍຕັ້ງໃຈຟັງເດີວ່າເປັນແນວໃດເນາະ. ຈົ່ງສັງເກດຮູບພາບທີ 1 ຫາ 12 ເນາະ ແຕ່ລະຮູບພາບນັກຮຽນກຳລັງເຮັດຫຍັງ? ເອົາມາຟັງອີກເທື່ອໜຶ່ງເນາະ. ຈົ່ງສັງເກດຮູບພາບທີ 1 ຫາ 12 ແຕ່ລະຮູບພາບນັກຮຽນກຳລັງເຮັດຫຍັງ? ຫຼານນ້ອຍມາສັງເກດເບິ່ງຮູບພາບນຳສາວຄູຕາກເນາະ ວ່ານັກຮຽນແຕ່ລະຮູບພາບເພິ່ນກຳລັງເຮັດຫຍັງເນາະ. ຂໍ້ທີ 1 ນັກຮຽນມາຊ້າຈະບໍ່ເຂົ້າໃຈບົດຮຽນ. ພວກຫຼານວ່າແມ່ນຢູ່ບໍ່? ຖ້ານັກຮຽນມາຊ້າຈະບໍ່ເຂົ້າໃຈບົດຮຽນ. ແມ່ນເນາະພວກຫຼານເນາະ. ເພາະສະນັ້ນ ການມາຮຽນໜັງສືເຮົາຕ້ອງມາໃຫ້ທັນໂມງທັນເວລາ. ຖ້າສົມມຸດວ່າໂຮງຮຽນເຮົາເຂົ້າ 8 ໂມງຕົງ ເຮົາກໍຕ້ອງມາກ່ອນ 8 ໂມງເນາະ, ບໍ່ແມ່ນວ່າມາ 8 ໂມງຕົງໂລດ. ຖ້າມາ 8 ໂມງຕົງ ເພື່ອເຮົາຈະ ການໄປການມາມັນກໍຕ້ອງບໍ່ທັນເນາະພວກຫຼານເນາະ. ເພາະສະນັ້ນເຮົາຕ້ອງມາກ່ອນໂມງເວລາ ເພື່ອທີ່ຈະເຂົ້າຮຽນໜັງສືໃຫ້ທັນໝູ່ເນາະ ຫຼືວ່າທັນກັບເຫຼົ່າຊື່ ຫຼືວ່ານາຍຄູເນາະ. ເຮົາຈຶ່ງເຂົ້າໃຈບົດຮຽນນຳໝູ່ຄູ່ ມາຮຽນໜັງສືໃຫ້ທັນໂມງທັນເວລາ. ນີ້ແມ່ນນັກຮຽນມາຊ້າບໍ່ເຂົ້າໃຈບົດຮຽນເນາະ ຖ້າເຮົາມາຊ້າເນາະ. ໂດຍ ເອົາມາເບິ່ງຂໍ້ທີ 2 ນັກຮຽນເຂົ້າຫ້ອງຮຽນກົງເວລາ. ພວກຫຼານເດ ເຄີຍເປັນຢູ່ບໍ່? ຖ້າເຮົາມາຮຽນຖືກໂມງຖືກເວລາເນາະ ເຮົາກໍຮຽນເຂົ້າໃຈ. ເວລາຄູເພິ່ນສອນຫຍັງ ເວົ້າຫຍັງ ເຮົາກໍເຂົ້າໃຈເນາະ ເຮົາກໍຮຽນທັນໝູ່ເນາະ. ໂດຍ ເພາະສະນັ້ນ ນັກຮຽນເຂົ້າຫ້ອງຮຽນຕ້ອງທັນໂມງທັນເວລາເນາະ. ເຮົາຕ້ອງພະຍາຍາມມາຮຽນໃຫ້ທັນໂມງ ອອກເຮືອນກ່ອນໂມງຮຽນເນາະ. ເຊັ່ນວ່າ ເຂົ້າ 8 ໂມງ ເຮົາຕ້ອງມາກ່ອນ 7 ໂມງ 50 ເນາະ ມາກະກຽມບົດຮຽນ ກະກຽມເຂົ້າຫ້ອງເນາະພວກຫຼານ. ນີ້ແມ່ນການເຂົ້າຫ້ອງຮຽນທັນໂມງທັນເວລາ ແລະ ເປັນລະບົບລະບຽບ ຕັ້ງໃຈຮຽນໜັງສື ຊົມເຊີຍເນາະພວກຫຼານເນາະ. ມາເບິ່ງຂໍ້ທີ 3 ລຽນແຖວເຂົ້າຫ້ອງບໍ່ເປັນລະບຽບ. ມີບໍ່? ພວກຫຼານເຄີຍເປັນຢູ່ບໍ່ແບບນີ້? ການລຽນແຖວເຂົ້າຫ້ອງບໍ່ເປັນລະບຽບ. ບາງຄົນກໍຍັງຫຍອກໃຍກັນ ຍັງຈັບເສື້ອຈັບແພຢູ່ເນາະ ຕິດກະດຸມຢູ່ ຍັງບໍ່ທັນເປັນລະບົບລະບຽບ ງວກຊ້າຍງວກຂວາຢູ່. ມີຢູ່ບໍ່ພວກຫຼານ? ພວກຫຼານເຄີຍເປັນແມ່ນບໍ່? ໂດຍ ເພາະສະນັ້ນ ໃຫ້ພວກຫຼານປັບປຸງຕົວເອງເນາະ. ເວລາຈະເຂົ້າຫ້ອງ ເຮົາຕ້ອງລຽນແຖວເປັນລະບົບລະບຽບ ຟັງຄວາມນາຍຄູ ນາຍຄູວ່າລຽນແຖວເດີພວກຫຼານ ກໍຕ້ອງລຽນແຖວເນາະ. ນີ້ແມ່ນຂໍ້ທີ 3 ລຽນແຖວເຂົ້າຫ້ອງບໍ່ເປັນລະບຽບ ບໍ່ເອົາເປັນແບບຢ່າງເນາະພວກຫຼານເນາະ. ເອົາມາເບິ່ງຂໍ້ທີ 4 ນີ້ແມ່ນການລຽນແຖວເຂົ້າຫ້ອງທີ່ວ່າເປັນລະບົບລະບຽບ ຈົບງາມດີເນາະ ກັບສາວຄູເນາະ. ພວກຫຼານເຄີຍເປັນບໍ່ແບບນີ້? ລຽນແຖວ ບໍ່ຫຼຽວຊ້າຍ ບໍ່ຫຼຽວຂວາ ຕ້ອງຫຼຽວໄປທາງໜ້າເນາະ ເປັນລະບົບລະບຽບ ຢືນກົງ ຢືນກົງເປັນລະບົບລະບຽບ ຈົບງາມດີ. ນີ້ແມ່ນການລຽນແຖວເຂົ້າຫ້ອງເປັນລະບຽບດີ. ພວກຫຼານເຄີຍລຽນແຖວແບບນີ້ຢູ່ບໍ່? ໂອ້ ຊົມເຊີຍຫຼາຍໆເນາະ ຖ້າເປັນແບບນີ້ເນາະ. ໂອ້ ທຸກໆຄັ້ງເຮົາຈະເຂົ້າຮຽນໜັງສື ທຸກໆຕອນເຊົ້າ ຫຼືວ່າຕອນບ່າຍ ເຮົາຕ້ອງລຽນແຖວເປັນລະບົບລະບຽບແບບນີ້ເນາະ ພວກຫຼານເນາະ ຖືວ່າຊົມເຊີຍ. ເອົາ ເບິ່ງຂໍ້ທີ 5 ລຽນແຖວອອກຫ້ອງເປັນລະບຽບດີ. ເວລາເຮົາເລີກຮຽນເນາະ ເຊັ່ນວ່າ ສຽງກະແດງເນາະ ແຕງແກງແກງແກງ ພັກຜ່ອນ 5 ນາທີ ເຮົາໄດ້ຍິນສຽງກະແດງແລ້ວ ເຮົາຕ້ອງໄປລຽນແຖວອອກຫ້ອງ. ພວກຫຼານໄດ້ເຄີຍລຽນຢູ່ບໍ່ ຫຼືວ່າແລ່ນອອກຫ້ອງເລີຍ ຊະຊາຍ ບໍ່ສົນໃຈນຳເຫຼົ່າຊື່ນາຍຄູເນາະ ບໍ່ສົນໃຈນຳໃຜ ວ່າແຕ່ໄດ້ຍິນສຽງກະແດງ ກໍຟ້າວອອກໄປຢ່າງດຽວ ອອກໄປຫຼິ້ນເດ້ ຢ້ານບໍ່ທັນໝູ່ ມີຢູ່ບໍ່ແບບນີ້ພວກຫຼານ? ຕ້ອງພາກັນລຽນແຖວເນາະ ລຽນແຖວເປັນຖັນເປັນແຖວ ອອກໄປຫຼິ້ນຄ່ອຍໆໄປ ບໍ່ໃຫ້ຫຼິ້ນຊະຊາຍ ບໍ່ໃຫ້ແລ່ນຕຳກັນເນາະ. ມົວແຕ່ວ່າຢາກອອກໄປຫຼິ້ນແລ່ນຟ້າວຕຳກັນ ຕຳໂຕະ ຕຳຕັ່ງ ຕຳຕົ້ນໄມ້ໄປ ມີບໍ່ແບບນີ້? ທີກໍຕຳກັນຫົວແຕກຫົວເພ ມີບໍ່ພວກຫຼານ? ເພາະສະນັ້ນ ລະມັດລະວັງເນາະ ເວລາເຮົາຈະອອກຫຼິ້ນ ລຽນແຖວອອກຫ້ອງເປັນລະບຽບດີ ໃຫ້ພວກຫຼານລຽນແຖວເດີ. ນີ້ແມ່ນຂໍ້ທີຫ້າເນາະ ລຽນແຖວອອກຫ້ອງເປັນລະບຽບດີ ເອົາໄປປະຕິບັດຕາມເນາະ. ຖ້າຂໍ້ໃດທີ່ວ່າຈົບງາມ ຫຼືວ່າສິ່ງທີ່ເອົາເປັນແບບຢ່າງເນາະ ເຮົາຕ້ອງເອົາໄປປະຕິບັດຕາມເດີພວກຫຼານ. ນີ້ແມ່ນຂໍ້ທີຫ້າ ລຽນແຖວອອກຫ້ອງເປັນລະບຽບດີເນາະ. ມາເບິ່ງຂໍ້ທີຫົກ ລຽນແຖວອອກຫ້ອງບໍ່ເປັນລະບຽບ ມີບໍ່? ເວລາຮຽນໜັງສືແລ້ວ ສຽງກະແດງແກ້ງໆໆ ພັກຜ່ອນເດີພວກຫຼານ ອອກໄປຫຼິ້ນໄດ້ ຟ້າວຢ່າງໃຫຍ່ ແລ່ນບໍ່ສົນໃຈໃຜ ບາງຄົນກໍແລ່ນຕຳກັນ ແລ່ນເຕະຂາເຕະແຂ້ງກັນ ແລ່ນຕຳຕົ້ນໄມ້ ມີບໍ່? ບໍ່ສົນໃຈເນາະ ອອກຫຼິ້ນຢ່າງດຽວ ປຶ້ມສໍບໍ່ມ້ຽນ ມີບໍ່? ບໍ່ເຮັດເນາະ ແບບນີ້ເນາະ ຕ້ອງພະຍາຍາມຄ່ອຍໆໄປເນາະ ບໍ່ໃຫ້ເຈັບ ບໍ່ໃຫ້ປວດ ຈະໄດ້ລົ້ມແຂນຫັກ ຂາຫັກ ຖືກເຈັບໄປອີກ. ເພາະສະນັ້ນ ລຽນແຖວອອກຫ້ອງຕ້ອງເປັນລະບົບລະບຽບເນາະ. ນີ້ແມ່ນການອອກໄປຫຼິ້ນບໍ່ມີຄວາມເປັນລະບຽບເນາະ ໃນການອອກໄປຫຼິ້ນເນາະ ໄດ້ຍິນສຽງແປງແລ້ວກໍຟ້າວຢ່າງດຽວ ບໍ່ສົນໃຈເນາະ ແລ່ນ. ນີ້ແມ່ນຂໍ້ທີຫົກເນາະ ລຽນແຖວອອກຫ້ອງບໍ່ເປັນລະບຽບ. ມາເບິ່ງຂໍ້ທີເຈັດ ມາເບິ່ງຂໍ້ທີເຈັດເນາະພວກຫຼານເນາະ. ເມື່ອໄດ້ຍິນສຽງກະແດງ ນັກຮຽນຢຸດຫຼິ້ນ ລຽນແຖວເຂົ້າຫ້ອງຮຽນເປັນລະບຽບ. ເມື່ອໄດ້ຍິນສຽງກະແດງ ນັກຮຽນຢຸດຫຼິ້ນ ລຽນແຖວເຂົ້າຫ້ອງຮຽນເປັນລະບຽບ. ພວກຫຼານຄວນປະຕິບັດຢູ່ບໍ່? ສົມມຸດວ່າເວລາເຮົາຫຼິ້ນແລ້ວ 5 ນາທີ ຮອດໂມງເຂົ້າຫ້ອງແລ້ວ ເວລາເຮົາຫຼິ້ນກິດຈະກຳຫຍັງກໍຕາມເນາະ ຫຼືວ່າເຕະບານ ເຮົາຕ້ອງຢຸດຫຼິ້ນເນາະ ເຮົາຕ້ອງພັກຜ່ອນກ່ອນ ເຊົາຫຼິ້ນກ່ອນ ເພື່ອທີ່ຈະເຂົ້າຫ້ອງຮຽນ ເພື່ອໄປຮຽນໜັງສືນຳສາວຄູເນາະ ຮຽນໜັງສືນຳໝູ່ຄູ່ໃນຫ້ອງຮຽນ ເຮົາຕ້ອງຢຸດການຫຼິ້ນກ່ອນ ແລ້ວກໍພາເຂົ້າຫ້ອງເນາະ ລຽນແຖວເຂົ້າຫ້ອງເປັນລະບຽບດີເນາະ. ໂດຍ ບໍ່ແມ່ນວ່າຍັງຊວນກັນຫຼິ້ນຢູ່ ບໍ່ສົນໃຈ ຄູເຂົ້າຫ້ອງແລ້ວ ຮຽນໜັງສືແລ້ວ ຍັງບໍ່ສົນໃຈຢູ່ ມີຢູ່ບໍ່? ບໍ່ຄວນເຮັດເນາະ ແບບນີ້ເນາະ. ໄດ້ຍິນສຽງແກງແລ້ວ ຟ້າວເຂົ້າຫ້ອງໂລດເນາະ ລຽນແຖວ ນັ່ງຕັ່ງໃຜນັ່ງຕັ່ງລາວ ແລ້ວກໍກະກຽມບົດຮຽນເພື່ອທີ່ຈະຮຽນໜັງສືເນາະ. ນີ້ແມ່ນເມື່ອໄດ້ຍິນສຽງກະແດງ ນັກຮຽນຢຸດຫຼິ້ນ ລຽນແຖວເຂົ້າຫ້ອງຮຽນເປັນລະບຽບ. ມາເບິ່ງຂໍ້ທີແປດເນາະພວກຫຼານເນາະ. ເມື່ອໄດ້ຍິນສຽງກະແດງ ນັກຮຽນບໍ່ຢຸດຫຼິ້ນ ບໍ່ເຂົ້າຫ້ອງຮຽນ. ມີບໍ່ພວກຫຼານ ທີ່ວ່າຍັງປະຕິບັດແບບນີ້ຢູ່ ວ່າຄູກຽມເຂົ້າຫ້ອງແລ້ວ ກໍມີນັກຮຽນຈຳນວນໜຶ່ງທີ່ວ່າລຽນແຖວເຂົ້າຫ້ອງ ແລ້ວມີນັກຮຽນຈຳນວນໜຶ່ງທີ່ວ່າຍັງຫຼິ້ນຊະຊາຍຢູ່ ຫຼືວ່າຫຼິ້ນເຕະບານຢູ່ ຄູເອີ້ນວ່າເຂົ້າຫ້ອງເດີ ເຂົ້າຫ້ອງເດີ ຍັງບໍ່ສົນໃຈ ແລະ ບໍ່ເຂົ້າຫ້ອງ ມີບໍ່? ວ່າຫຼິ້ນກ່ອນນະ ຫຼິ້ນກ່ອນ ມີບໍ່? ບໍ່ຄວນເຮັດເນາະ. ຖ້າເຮົາໄດ້ຍິນສຽງກະແດງແລ້ວ ຄູເອີ້ນວ່າເຂົ້າຫ້ອງເດີພວກຫຼານ ເຮົາກໍຕ້ອງເຂົ້າຫ້ອງເນາະ ເຮົາຕ້ອງປະສິ່ງທີ່ເຮົາຫຼິ້ນກ່ອນ ເກັບມ້ຽນເອົາໄວ້ຫຼິ້ນ ເວລາທີ່ອອກຫຼິ້ນໃໝ່ເນາະ. ນີ້ແມ່ນຮູບພາບທີແປດ ຫຼືວ່າຂໍ້ທີແປດ ໄດ້ຍິນສຽງກະແດງ ນັກຮຽນບໍ່ຢຸດຫຼິ້ນ ບໍ່ເຂົ້າຫ້ອງຮຽນ. ພວກຫຼານວ່າເປັນເດັກຄຳຮູ້ຢູ່ບໍ່? ບໍ່ເປັນເດັກຄຳຮູ້ເນາະ ເຮົາຕ້ອງເຂົ້າຫ້ອງຮຽນໜັງສືເນາະ ເຮົາຕ້ອງຢຸດຫຼິ້ນກ່ອນ. ເບິ່ງຂໍ້ທີເກົ້າ ຕັ້ງໃຈຮຽນຈົນໄດ້ຍິນສຽງກະແດງ ພັກຜ່ອນບໍ່ອອກຫ້ອງກ່ອນເວລາ. ເຮົາຕ້ອງຕັ້ງໃຈຮຽນໃຫ້ຈົນໝົດໂມງໝົດເວລາ ຈົນໄດ້ຍິນສຽງກະແດງ ເຮົາຈຶ່ງອອກໄປຫຼິ້ນໄດ້ເນາະ. ຖ້າວ່າເຮົາຮຽນໜັງສືຢູ່ໃນຫ້ອງຮຽນ ຖ້າຄູເພິ່ນວ່າພັກຜ່ອນ ເອົາ ບົດຮຽນຮຽນສ່ຳນີ້ກ່ອນ ຊົ່ວໂມງໜ້າເຮົາຈຶ່ງຮຽນ ພວກຫຼານພັກຜ່ອນຢູ່ໃນຫ້ອງກ່ອນເດີ ຊັ້ນໆ ໄດ້ຍິນສຽງກະແດງ ເຮົາກໍຕ້ອງນັ່ງໃຫ້ຈົນໝົດໂມງໝົດເວລາ ນັ່ງຮຽນຢູ່ໃນຫ້ອງກ່ອນ ຫຼືວ່ານັ່ງໂສກັນຢູ່ໃນຫ້ອງກັບໝູ່ຄູ່ ນັ່ງແກະບົດຝຶກຫັດໄປກໍໄດ້ເນາະ. ແລະ ຖ້າໄດ້ຍິນສຽງກະແດງ ເຮົາຈຶ່ງອອກໄປຫຼິ້ນໄດ້. ຖ້າວ່າຄູເພິ່ນອະນຸຍາດໃຫ້ເຮົາວ່າພັກຜ່ອນເດີ ເຮົາກໍພັກຜ່ອນຢູ່ໃນຫ້ອງ ບໍ່ຄວນອອກໄປຫຼິ້ນກ່ອນໂມງກ່ອນເວລາເນາະ. ເພາະສະນັ້ນ ຖ້າເຮົາຖືກເຈັບຖືກປວດແລ້ວ ບໍ່ມີໃຜຮັບຜິດຊອບເຮົາອີກເນາະ ແລ້ວກໍເປັນເດັກບໍ່ຄຳຮູ້ອີກເດ້ ເວລາເຮົາອອກໄປຫຼິ້ນກ່ອນໂມງກ່ອນເວລາເນາະ. ເຂົາຊິວ່ານັກຮຽນຫ້ອງໃດອອກມາຫຼິ້ນກ່ອນໂມງ ສຽງກະແດງບໍ່ທັນແກງ ບໍ່ທັນນາຕີກໍອອກມາຫຼິ້ນກ່ອນນະ ຄືວ່າເປັນເດັກຄຳຮູ້ເດ້ ຄັກວ່າເນາະ. ເພາະສະນັ້ນເຮົາຕ້ອງນັ່ງຢູ່ໃນຫ້ອງຈົນໝົດໂມງ ສຽງກະແດງແກງໆ ເຮົາຈຶ່ງສາມາດອອກໄປຫຼິ້ນໄດ້. ນີ້ແມ່ນຕັ້ງໃຈຮຽນຈົນໄດ້ຍິນສຽງກະແດງ ພັກຜ່ອນ ບໍ່ອອກຫ້ອງກ່ອນເວລາ ຖືວ່າຊົມເຊີຍເນາະ. ມາເບິ່ງຂໍ້ທີ 10 ອອກຫ້ອງຮຽນກ່ອນເວລາເລີກ. ພວກຫຼານວ່າເປັນເດັກຄຳຮູ້ຢູ່ບໍ່? ນັກຮຽນບາງຈຳນວນຍັງຮຽນໜັງສືຢູ່ ແຕ່ວ່າບໍ່ທັນໄດ້ຍິນສຽງກະແດງ ກະແດງບໍ່ທັນ ສັນຍານໃຫ້ເຮົາອອກຫຼິ້ນ ແຕ່ວ່າມີນັກຮຽນຈຳນວນໜຶ່ງອອກໄປຫຼິ້ນກ່ອນໂມງກ່ອນເວລາ. ພວກຫຼານວ່າເປັນເດັກຄຳຮູ້ຢູ່ບໍ່? ອອກໄປຫຼິ້ນກ່ອນໂມງຮຽນ ຖືວ່າບໍ່ເປັນເດັກຄຳຮູ້ເນາະ. ເຮົາຕ້ອງຮຽນໜັງສືນຳສາວຄູໃຫ້ເບິດໂມງກ່ອນ ເຮົາຈຶ່ງອອກໄປຫຼິ້ນໄດ້. ເຮົາຕ້ອງຕັ້ງໃຈຮຽນໜັງສືນຳສາວຄູກ່ອນ ເບິດໂມງເຮົາຈຶ່ງອອກໄປເນາະ, ບໍ່ໃຫ້ອອກກ່ອນໂມງເວລາແບບນີ້ເນາະ. ຖືວ່າບໍ່ເອົາໄປປະຕິບັດຕາມເນາະ, ບໍ່ເຮັດແບບຢ່າງເນາະ. ຖ້ານີ້ ເຮົາຕ້ອງນັ່ງຮຽນກ່ອນ ຊ້ຳຊາສຽງກະແດ່ງ ເຮົາຈຶ່ງອອກໄປໄດ້. ຄູເພິ່ນອະນຸຍາດອອກໄປ ເຮົາຈຶ່ງອອກໄປເນາະພວກຫຼານເນາະ. ນີ້ແມ່ນຂໍ້ທີ 10 ອອກຫ້ອງຮຽນກ່ອນເວລາເລີກ ຖືວ່າບໍ່ເອົາເປັນແບບຢ່າງເນາະ. ເປັນເດັກຄຳຮູ້ຢູ່ບໍ່? ພວກຫຼານວ່າບໍ່ເປັນເດັກຄຳຮູ້ເນາະ. ເບິ່ງຂໍ້ທີ 11 ຮຽນເຕັມຊົ່ວໂມງ ປະຕິບັດກົດລະບຽບດີ. ພວກຫຼານເຄີຍຮຽນເຕັມຊົ່ວໂມງຢູ່ບໍ່? ສົມມຸດວ່າຮຽນຕອນເຊົ້າເນາະ ມີ 4 ຊົ່ວໂມງຈັ່ງຊີ້ ເຮົາກໍຮຽນຄົບຈົນ 4 ຊົ່ວໂມງເນາະ, ຊົ່ວໂມງທີ 1 ທີ 2 ທີ 3 ທີ 4 ຈົນຄົບ ຈົນວ່າເລີກເມືອເນາະ. ແຕ່ວ່າບາງຄົນກໍຮຽນແຕ່ພຽງ 1 2 ຊົ່ວໂມງ 3 ຊົ່ວໂມງ, ຊົ່ວໂມງທີ 4 ເລີ່ມຂີ້ຄ້ານບໍ ຫຼືວ່າເມື່ອຍ ມີບໍ່? ບາງຄົນກໍຕົວະວ່າ ຫຼານ ນາຍຄູ ຫຼານເຈັບທ້ອງ ຫຼານປວດຫົວ ມີບໍ່? ເພາະວ່າເພິ່ນຂີ້ຄ້ານຮຽນຊົ່ວໂມງທີ 4 ເນາະ ເພິ່ນເມື່ອຍຫຼາຍ. ບາງຄົນກໍຕົວະນ້ອຍຕົວະໃຫຍ່ ໂທໃຫ້ພໍ່ໃຫ້ແມ່ມາຮັບແດ່ ຢາກເມືອ ມີບໍ່? ຫຼານເປັນໄຂ້ ຫຼານວິນຫົວ. ບາງຄົນກໍຕົວະຫຼາຍ ແຕ່ບາງຄົນມີເຫດຜົນຈິງກໍບໍ່ເປັນຫຍັງເນາະ. ຖ້າເຮົາຮຽນບໍ່ເຕັມຊົ່ວໂມງກໍບໍ່ເປັນຫຍັງ, ຖ້າເຮົາເປັນໄຂ້ ຫຼືວ່າບໍ່ສຳບາຍ ເຮົາກໍສາມາດເມືອກ່ອນໂມງໄດ້, ເຮົາໂທພໍ່ແມ່ມາຮັບ ແມ່ນບໍ່ພວກຫຼານ? ຖ້າເຮົາເປັນຄົນຂີ້ຄ້ານຮຽນ ຫຼືວ່າມີເຫດຜົນທີ່ວ່າຂີ້ຄ້ານຮຽນ ເຫດຜົນທີ່ວ່າບໍ່ຢາກຮຽນໜັງສືໃນຊົ່ວໂມງນີ້ ເຮົາກໍຕົວະແນວນັ້ນແນວນີ້ ຖືວ່າເປັນເດັກຄຳຮູ້ຢູ່ບໍ່? ພວກຫຼານວ່າບໍ່ເປັນເດັກຄຳຮູ້ເນາະ, ເຮົາບໍ່ເຮັດແບບນັ້ນເດີ. ເຮົາຕ້ອງຮຽນ ຖ້າເຮົາບໍ່ເຈັບບໍ່ໄຂ້ ເຮົາຕ້ອງຮຽນໃຫ້ຄົບທັງ 4 ຊົ່ວໂມງເນາະ, ເວລາຄາບເຊົ້າ ເຮົາຕ້ອງຮຽນໃຫ້ຄົບ 4 ຊົ່ວໂມງ, ຮຽນໃຫ້ເຕັມທີ່ ປະຕິບັດລະບຽບໃຫ້ໄດ້ເນາະ. ເຮົາຮຽນນຳໜັງສື ຮຽນນຳສາວຄູໃຫ້ຄົບຊົ່ວໂມງ, ຮຽນໜັງສືເພື່ອໃຫ້ເຂົ້າໃຈບົດຮຽນໃນສິ່ງທີ່ເຮົາຮຽນໄປເນາະ, ໃນສິ່ງທີ່ວ່າຄູເພິ່ນສອນມາ ເຮົາກໍຮັບຮູ້ໄດ້ດີເນາະ. ຖ້າເຮົາບໍ່ມັກຮຽນ ຫຼືວ່າເຮົາມັກຂາດຮຽນໜັງສື ຮຽນບໍ່ເຕັມທີ່ ຮຽນບໍ່ເຕັມຊົ່ວໂມງ ເຮົາກໍຮຽນບໍ່ທັນໝູ່ເນາະພວກຫຼານເນາະ. ເພາະສະນັ້ນເຮົາຕ້ອງຕັ້ງໃຈຮຽນ, ຮຽນໃຫ້ທັນໂມງທັນເວລາ, ຮຽນໃຫ້ຄົບຊົ່ວໂມງ ຄົບຊົ່ວໂມງທີ່ວ່າເຮົາຮຽນເນາະ, ແລ້ວກໍປະຕິບັດລະບຽບໃຫ້ໄດ້ເນາະ, ອົດທົນໃນການຮຽນໜັງສືເພື່ອຮຽນໃຫ້ໄດ້ ແລະ ເຂົ້າໃຈເນາະພວກຫຼານເນາະ. ໂດຍ ມາເບິ່ງຂໍ້ທີ 12 ຂໍ້ທີ 12 ຫຼືວ່າຮູບພາບທີ 12 ເນາະ. ຂໍອະນຸຍາດກັບບ້ານໂດຍຄູເປັນຄົນອະນຸຍາດ. ເຮົາຮຽນຄົບ 4 ຊົ່ວໂມງແລ້ວເນາະ ຕອນເຊົ້າເນາະ ຄາບເຊົ້າ ແລ້ວສຽງກະແດ່ງແກ້ງໆໆ ກຽມແລ້ວ ກຽມຈະເຂົ້າ ກຽມຈະເລີກເມືອເນາະ. ແລ້ວເຮົາກຽມກະປອກກະເປົາ ຢືນຂຶ້ນເປັນລະບົບລະບຽບ ຂອບນາຍຄູວ່າ ນາຍຄູ ຫຼືວ່າສາວຄູ ຫຼານຂໍອະນຸຍາດລາເມືອ. ຄູເພິ່ນກໍອະນຸຍາດໃຫ້ຫຼານເມືອ ເພາະວ່າຮອດໂມງເມືອແລ້ວ ເພິ່ນກໍອະນຸຍາດໃຫ້ພວກຫຼານເມືອ. ນີ້ແມ່ນເປັນການທີ່ວ່າເຄົາລົບນາຍຄູເນາະ. ການຮຽນໜັງສືເວລາເບິດກະແດ່ງແລ້ວ ພໍ່ແມ່ມາຮັບແລ້ວ ຄູກໍອະນຸຍາດໃຫ້ພວກຫຼານເມືອໄດ້. ພວກຫຼານກໍຕ້ອງເປັນລະບົບລະບຽບ ເວລາໄປໃສມາໃສ ຫຼືວ່າເມືອເຮືອນເມືອຊານ ກໍຕ້ອງຂໍອະນຸຍາດຈາກຄູ ຄູຈຶ່ງເພິ່ນຮັບຮູ້ໄດ້ວ່າພວກຫຼານໄປໃສເນາະ. ຈັກໜ່ອຍຖ້າເຮົາລັກອອກຈາກຫ້ອງຮຽນ ຫຼືວ່າພໍ່ແມ່ມາຮັບ ແລ້ວຄູບໍ່ເຫັນເນາະ ເພາະວ່າພວກຫຼານບໍ່ໄດ້ຂອບເມືອ ລັກອອກຈາກຫ້ອງແລ້ວ ຄູບໍ່ເຫັນກໍບໍ່ຮູ້ວ່ານັກຮຽນຊິໄປໃສເນາະ. ອັນນີ້ແມ່ນເປັນສິ່ງທີ່ບໍ່ດີ ຖ້າເຮົາລັກອອກຈາກຫ້ອງ ຫຼືວ່າເມືອໂດຍພາລະການເນາະ. ເພາະສະນັ້ນ ເຮົາບໍ່ເຮັດແບບນີ້ເດີພວກຫຼານ. ເຮົາຕ້ອງຮຽນໃຫ້ຄົບຊົ່ວໂມງ ຈົນຮອດເລີກເມືອ ແລ້ວເຮົາຈຶ່ງຂໍອະນຸຍາດຄູເມືອ ພໍ່ແມ່ມາຮັບ ເຮົາຈຶ່ງເມືອດ້ວຍຄວາມປອດໄພເນາະພວກຫຼານເນາະ. ນີ້ແມ່ນການຂໍອະນຸຍາດກັບບ້ານໂດຍຄູເປັນຄົນອະນຸຍາດໃຫ້ພວກຫຼານເມືອເຮືອນໂດຍຄວາມປອດໄພເນາະ. ໂດຍ ນີ້ແມ່ນສິ່ງທີ່ດີຫຼາຍເນາະ ສຳລັບການຮຽນໜັງສື ຕັ້ງແຕ່ຮູບພາບທີ 1 ແລະ ຮູບພາບທີ 12 ພວກຫຼານວ່າ ຄິດວ່າຮູບພາບໂຕໃດເປັນແບບຢ່າງທີ່ດີ ຫຼືວ່າເປັນສິ່ງທີ່ວ່າເອົາໄປປະຕິບັດຕາມຊີວິດປະຈຳວັນຂອງພວກຫຼານ? ພວກຫຼານຄິດວ່າ ແລະ ພວກຫຼານໄດ້ສັງເກດເບິ່ງຢູ່ບໍ່ ຂໍ້ທີ 1 ຫາຂໍ້ທີ 12 ຂໍ້ໃດທີ່ວ່າເອົາໄປປະຕິບັດຕາມ ຫຼືວ່າເອົາໄປນຳໃຊ້ໃນຊີວິດປະຈຳວັນ? ພວກຫຼານໄດ້ສັງເກດເບິ່ງນຳສາວຄູຕາກຢູ່ບໍ່? ໂດຍ ຊົ່ວໂມງນີ້ສາວຄູກໍໄດ້ພາຫຼານຮຽນວິຊາຄຸນສົມບັດເນາະ. ບົດທີ 3 ຂໍ້ທີ 1 ຂໍ້ທີ 1 ເນາະ ວ່າມີແນວໃດແດ່ພວກຫຼານ ເອົາໄປສັງເກດເບິ່ງເນາະ ວ່າຄວນເອົາໄປປະຕິບັດແນວໃດເນາະ. ຈົ່ງສັງເກດຮູບພາບທີ 1 ຫາ 12 ແຕ່ລະຮູບພາບນັກຮຽນກຳລັງເຮັດຫຍັງ ແລະ ພວກຫຼານສັງເກດເບິ່ງແຕ່ທີ 1 ຫາຮູບພາບ 12 ເນາະ ວ່ານັກຮຽນແຕ່ລະຮູບພາບເພິ່ນເຮັດຫຍັງ ແລະ ຂໍ້ໃດຄວນເອົາໄປປະຕິບັດຕາມ ແລະ ເອົາໄປເປັນແບບຢ່າງເນາະ ເຮົາກໍເອົາໄປປະຕິບັດ ແລະ ນຳໃຊ້ຊີວິດປະຈຳວັນຂອງພວກເຮົາເນາະ. ໂດຍ ຊົ່ວໂມງນີ້ສາວຄູຈະພາຫຼານຮຽນສ່ຳນີ້ກ່ອນເນາະ. ສຸດທ້າຍນີ້ສາວຄູຂໍອວຍພອນໄຊໃຫ້ຫຼານຈົ່ງມີສຸຂະພາບແຂງແຮງ ໂດຍ ເປັນເດັກຄຳຮູ້ຂອງພໍ່ແມ່ເດີ ຕັ້ງໃຈຮຽນໜັງສື. ໂດຍ ສຳລັບຂໍ້ນີ້ເນາະ ສາວຄູຈະໃຫ້ຫຼານສັງເກດເບິ່ງຮູບພາບຂໍ້ທີ 1 ຫາຂໍ້ທີ 12 ກ່ອນເນາະ ວ່າຮູບພາບໂຕໃດຄວນເປັນແບບຢ່າງ ແລະ ເອົາໄປປະຕິບັດຕາມໃນຊີວິດປະຈຳວັນຂອງພວກເຮົາເນາະ ຫຼືວ່າການນຳໃຊ້ໃນການຮຽນ ທີ່ວ່າເຮົາຮຽນຢູ່ໃນໂຮງຮຽນ ສະຖານທີ່ໂຮງຮຽນເຮົາເນາະ ວ່າເຮົາຄວນເຮັດແນວໃດ. ພວກຫຼານໄດ້ປະຕິບັດຢູ່ໃນໂຮງຮຽນຢູ່ບໍ່ ທີ່ວ່າສາວຄູໄດ້ເອົາມາໃຫ້ເບິ່ງ ໃຫ້ພວກຫຼານສັງເກດເບິ່ງເດີ ວ່າໂຕໃດ ສິ່ງທີ່ວ່າເຮົານຳໃຊ້ໃນຫ້ອງຮຽນເຮົາເນາະ. ໂດຍ ຊົ່ວໂມງໜ້າເຮົາຄ່ອຍເຈີກັນໃໝ່ເນາະພວກຫຼານເນາະ. ຊົ່ວໂມງທີ 2 ເຮົາຈຶ່ງມາຮຽນຕໍ່ຈາກຂໍ້ທີ 1 ເນາະພວກຫຼານເນາະ. ຊົ່ວໂມງນີ້ຮຽນສ່ຳນີ້ກ່ອນ. ບາຍບາຍ.